ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ມື້ນີ້ຊິມາດັກແມງຈີຊອນ ຫຼືວ່າແມງຊອນຫັ້ນແຫຼະ. ຫຼັງຈາກໄດ້ຂຸດຂຸມກັບດັກໄວ້ຮຽບຮ້ອຍແລ້ວ, ມີແຕ່ບາດນີ້ເຮົາຊິເລີ່ມມາເປີດສຽງເລີຍບາດນີ້ ວ່າຊິມາຫຼືບໍ່. ເຄື່ອງສຽງ. ກະໂອເຄ ດຽວຈັກໜ້ອຍເຮົາມາຕິດຕາມນຳກັນວ່າຊິໄດ້ຫຼືບໍ່. ຊອກຈັບແມງຈິງຫຼີດ ແມງຈີນາຍນີ້ແຫຼະ ຖ້າແມງກະຊອນ. ນີ້ ຕັກກະແຕນ. ໄດ້ເວລາໄປເບິ່ງແມງກະຊອນແລ້ວບາດນີ້ ຫາຈັບແມງຈີນອກຈີນາຍ ເຂົ້າຢູ່ບໍ່? ໂອ້ ໄດ້ຢູ່ໄດ໋ ມາແລ້ວ ມາແລ້ວ ດຽວໄປຄຸກ່ອນ. ແມງກະຊອນ. ກຳລັງໄຫຼລົງມາກະມີນີ້. ໂອ້ ໄຫຼມາເຕັກ. ດຽວຈັກໜ້ອຍເຮົາມາເບິ່ງອີກວ່າຊິເຂົ້າຫຼາຍສ່ຳໃດ. ແບັດຕູ້ນີ້ເບິດເດ້ບາດນີ້ ບໍ່ເຈັງຊ້ຳ. ໄວ້ມີໂອກາດໜ້າ ຖ້າມີເວລາຊິມາເຮັດເບິ່ງໃໝ່. ໂອ້ ເສຍດາຍເດ້. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມ.